ໂອເຄເນາະທຸກຄົນເນາະ ມື້ນີ້ບ່າວເບີຍກໍຊິໄດ້ຂຶ້ນກະຕ໊ອບໃໝ່ແລ້ວພີ່ນ້ອງເອີຍ. ທາງຊ່າງກໍຕຽມອີ່ຫຍັງນັ້ນນະ ຊ່າງ ເຮັດກະຕ໊ອບ ເຮັດບັນໄດ ມື້ອື່ນຊິເຮັດບັນໄດໃຫ້ບໍ່ນີ້? ໄດ້ ໄດ້ ເຮັດບັນໄດໃຫ້ນຳເດີ. ເອົາ ພີ່ນ້ອງເອີຍ ວ້າ ພີ່ນ້ອງເອີຍເດ້ ໄດ້ເສື່ອໄດ້ສາດມາແລ້ວເນາະພີ່ນ້ອງ ເສື່ອສາດໝອນມຸ້ງເນາະພີ່ນ້ອງເອີຍ. ຄ້ຳຄູນເອົາ ອັນນະ ອວຍພອນໃຫ້ແດ່ຊ່າງເອີຍ. ຂຶ້ນກະຕ໊ອບໃໝ່ໃຫ້ລ່ຳໃຫ້ລວຍເນາະ. ປາດ ພີ່ນ້ອງເອີຍ. ໂອເຄເນາະທຸກຄົນເນາະ ມື້ນີ້ບ່າວເບີຍກໍຊິໄດ້ຂຶ້ນກະຕ໊ອບໃໝ່ແລ້ວພີ່ນ້ອງເອີຍ. ທາງຊ່າງກໍຕຽມອີ່ຫຍັງນັ້ນນະ ຊ່າງ ເຮັດກະຕ໊ອບ ເຮັດບັນໄດ ມື້ອື່ນຊິເຮັດບັນໄດໃຫ້ບໍ່ນີ້? ໄດ້ ໄດ້ ເຮັດບັນໄດໃຫ້ນຳເດີ. ເອົາ ພີ່ນ້ອງເອີຍ ວ້າ ພີ່ນ້ອງເອີຍເດ້ ໄດ້ເສື່ອໄດ້ສາດມາແລ້ວເນາະພີ່ນ້ອງ ເສື່ອສາດໝອນມຸ້ງເນາະພີ່ນ້ອງເອີຍ. ຄ້ຳຄູນເອົາ ອັນນະ ອວຍພອນໃຫ້ແດ່ຊ່າງເອີຍ. ຂຶ້ນກະຕ໊ອບໃໝ່ໃຫ້ລ່ຳໃຫ້ລວຍເນາະ. ປາດ ພີ່ນ້ອງເອີຍ. ອໍ ໂດຍ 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 ໂດຍ. ອັນເດ ໂອ້ ສະບາຍດີ ບ່າວສັນຍາ ບ່າວພອນ ບ່າວສັນຍາກໍລິ້ວຂຶ້ນມາເລີຍເນາະ. ໂດຍ. ໂອ້ ດີ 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 ດີ. ເອົ້າ ເປັນຈັ່ງໃດເຂດປ່າໄບ? ບໍ່ຫຼ້າກໍຕິດພາລະກິດພີ່ນ້ອງເອີຍ ຂໍໂທດຂໍອະໄພນຳ. ກໍຄືທາງເຂດປ່າໄບກະເຮືອນຕັ້ງແລ້ວ. ອໍ ຂອບໃຈ ບໍ່ຫຼ້າກໍຂໍໂທດນຳ. ແມ່ນ ອັນ ແຕ່ວ່າ ຜິດ ເອີ ນ້ອຍເນາະ. ໂດຍ ໂດຍ ຍັງບໍ່ພໍ ອັນຄື ຊິຍົວນີ້ເດ້. ໂດຍ ໂດຍ ຊິຍົວນີ້ ເພາະວ່າອັນເຮົາບໍ່ໄດ້ຊັກມື້ນັ້ນ. ລືມຊັກ. ໂດຍ ໂດຍ ໂດຍ. ບາດຊ່າງເພິ່ນມາຖາມແລ້ວເພິ່ນວ່າໃສຊິຍົວ ເອົ້າ ງົງເລີຍ ງົງເລີຍແມ່ນບໍ່? ໂດຍ. ເອົ້າ ພີ່ນ້ອງເອີຍ ກະອັນໃຫ້ອັນບ່າວສັນຍາໄປເຮັດທ່າຢູ່ທາງເຂດອັນປ່າໄບ ພີ່ນ້ອງເອີຍ ກະຕ້ອງຂໍໂທດຂໍອະໄພນຳຜູ້ໃຫຍ່ໃຈດີ ກະຄືທາງອັນເອື້ອຍນ້ອຍເນາະ ຂໍໂທດເດີ ຂໍໂທດເດີເອື້ອຍນ້ອຍເດີ ຜູ້ໃຫຍ່ໃຈດີ ເພາະວ່າບໍ່ຫຼ້າກະບໍ່ໄດ້ອັນນະ ໄປຖ່າຍເຂດປ່າໄບ ກັບເພາະວ່າຫຍຸ້ງຢູ່ນຳອາເບີຍ ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພນຳເອື້ອຍນ້ອຍຈາກ USA ເນາະ ເນາະ ຂໍໃຫ້ເພິ່ນເຂົ້າໃຈເຮົາແດ່ເດີ ພີ່ນ້ອງເອີຍເນາະ ເພາະວ່າເຮົາກໍໃຫ້ທາງທີມງານເຮົາຄືກັນ ບ່າວສັນຍາ ພີ່ນ້ອງເອີຍ ໄປປະຈຳຢູ່ຫັ້ນເນາະ ຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ. ເອົາ ມື້ນີ້ເນາະ ເອົາ ອາເບີຍເອີຍ ເປັນແນວໃດ? ດີໃຈ ດີໃຈເນາະ. ຊິໄດ້ມາເອົາລົດຖີບອີກ ແລ້ວຊິເອົາລົດຖີບອີກ ເອົາລົດຖີບອີກບັດນີ້ ເອົາມາຄົບເບິດແລ້ວບໍ່? ເຫຼືອແຕ່ລົດຖີບແມ່ນບໍ່ນີ້? ໂອ້ ເອົາ ເອົາມາ ຂຶ້ນໄປ ຂຶ້ນໄປ ໄປ ເອົາ ພີ່ນ້ອງເອີຍ ນີ້ ໄດ້ຂຶ້ນເປັນທີ່ຮຽບຮ້ອຍບາດນີ້ ເອົາ ພອຍ ພອຍຊື້ມາຢູ່ບໍ່ພອຍ? ຍັງເນາະທຸກຄົນເນາະ. ພີ່ນ້ອງເອີຍ ໂອ້ ຈັດເຂົ້າຈັດຂອງ ຕຸກນ້ຳເຮົາກໍຊື້ມາແລ້ວມື້ເຊົ້ານີ້ເນາະ. ອັນນີ້ຈະເປັນຊ່າງເຮັດປະຕູໃຫ້ເນາະ. ແມ່ນ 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 ປະຕູໃຫ້ນ້ອງເບີຍ ເຮັດເຮືອ ເຮັດກະຕ໊ອບນີ້ແຫຼະ. ໂດຍ ຕໍ່ໄປກໍໃຫ້ເພິ່ນເຮັດຫຼັງຄາມຸງອັນນີ້ອີກ. ໂອ້ ໂດຍ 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 ພີ່ນ້ອງເອີຍ ເຮັດມຸງນຳຊ່າງມາດ້ານນີ້. ໂດຍ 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 ແມ່ນ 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 ເອົາ ພີ່ນ້ອງເອີຍ ອໍ ປູແລ້ວບໍ່ນະ? ອໍ ໂທ້ ຄືບໍ່ປັດກ່ອນນ້ອງເບີຍ ປັດກ່ອນ ປັດກ່ອນ ເຂົ້າຂອງເຕັມເລີຍພີ່ນ້ອງເອີຍ. ຮະ ເອົາ ປັດກ່ອນ ຫາອີ່ຫຍັງປັດກ່ອນ ບໍ່ໄດ້ຈັ່ງເອົາໄມ້ພອຍ ນີ້ພີ່ນ້ອງເອີຍ. ເອົາ ໂອ້ ບໍ່ເອົາ ບໍ່ເອົາ ມັນບາດມືເດ້ ມັນບາດມືເດ້ນ້ອງເບີຍ. ນີ້ເນາະພີ່ນ້ອງເນາະ ນີ້ ອາເບີຍ ນີ້ເນາະພີ່ນ້ອງເອີຍ ພີ່ນ້ອງເອີຍ ມື້ນີ້ກະ ມື້ນີ້ກະເປັນມື້ສັນວັນດີເນາະ. ແມ່ນ ມື້ອາເບີຍຂຶ້ນກະຕ໊ອບໃໝ່ພີ່ນ້ອງເອີຍ ໂດຍ ໄດ້ທັງນ້ຳບາດານໃໝ່ ໄດ້ທັງນ້ຳບາດານເນາະ. ແມ່ນເນາະພີ່ນ້ອງ ນີ້ ໂອ້ ຄັກແຫຼະພີ່ນ້ອງເອີຍ ມື້ສັນວັນດີ. ນີ້ພີ່ນ້ອງເອີຍ ໂອ້ ໃກ້ຊິແລ້ວແລ້ວພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ມື້ອື່ນນີ້ກໍຊິເຈາະໃຫ້ເອື້ອຍເທີນ ແລະ ປ້າໃບ ບໍ່ລະ. ອໍ ດີໆໆໆ ເອົາ ຍິນດີນຳເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ຍິນດີນຳບ່າວສັນຍາ. ກໍຄືຢາກໃຫ້ບ່າວຫຼ້າໄປນຳຫັ້ນແຫຼະເນາະ. ໂດຍ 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 ໂດຍ. ຄັນເພິ່ນມີເວລາ. ເອົາ ເອົາ ເຮົາຟັງເບິ່ງ ເພາະວ່າເຮົາຍັງຊິເບິ່ງ ຢ້ານບໍ່ແລ້ວທາງນີ້ເນາະ. ຢ້ານບໍ່ແລ້ວທາງນີ້. ໂດຍ. ພີ່ນ້ອງເອີຍ ຖ້າວ່າເວລາກໍຊິໄປຊ່ອຍທາງອັນປ້າໃບນຳແດ່ ພີ່ນ້ອງເອີຍ ໄປເບິ່ງເຮັດ ເພິ່ນວ່າໄດ້ຂ່າວວ່າຊິເຈາະນ້ຳບາດານບໍ? ໂດຍ. ອໍ ຍິນດີນຳ ຍິນດີ ມື້ອື່ນເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດີໃຈ ດີໃຈນຳອັນ ມື້ນີ້ກໍ ທາງປ້າໃບ ພີ່ນ້ອງເອີຍ. ມາຫາບ່າວຫຼ້າ ແລະ ບ່າວພອນທຸກຄົນ ກໍຄື ໂດຍ ມາຈອບເບິ່ງທາງນີ້ເນາະ. ວ່າໄດ້ຮອດຂັ້ນໃດແລ້ວນະ. ໃກ້ແລ້ວ ໃກ້ແລ້ວ. ເອົາ ພີ່ນ້ອງເອີຍ ເບິ່ງໄປເລື້ອຍໆ. ນີ້ເນາະ ພີ່ນ້ອງເອີຍ ກໍຫຼາຍຄົນກໍມາອັນຍິນດີນຳເພິ່ນຢູ່ ພີ່ນ້ອງ ຊາວບ້ານເພິ່ນກໍມາຍິນດີນຳອັນອາເບີຍ ພີ່ນ້ອງເອີຍ. ໂອ້ ທາງຊ່າງເພິ່ນຊິຈະຂາຍດິນນະ. ເອົ້າ ພີ່ນ້ອງເອີຍ ອຸ້ມລູກປຸກຫຼານມາແລ້ວ ອຸ້ມລູກອຸ້ມເຕົ້າມາແລ້ວເດີ. ສະບາຍດີເດີ ຊ່າງສ້ອມລົດ. ໂອ້ຍ ອຸ້ມຄົນນ້ອຍມາ. ອັນດິນທີ່ເຮົາໄປເບິ່ງກໍບໍ່ໄດ້ນຳ ກໍຂໍໂທດຂໍອະໄພເດີ. ໂອ້ຍ ພີ່ນ້ອງເອີຍ ບໍ່ເປັນຫຍັງເນາະ ຂໍໂທດຂໍອະໄພນຳ. ແລ້ວກັບອີກຢ່າງໜຶ່ງ ງົບເຮົາບໍ່ຫຼາຍນະ ງົບບໍ່ມີ ຂໍໂທດຂໍອະໄພນຳເດີ. ໂດຍ ໂດຍ. ເອົ້າ ເພິ່ນກໍອຸ້ມເດັກນ້ອຍຢູ່ເນາະ ພີ່ນ້ອງເອີຍ. ເຮົາກໍຊິບໍ່ຖ່າຍເພິ່ນດົນປານໃດເນາະ ພີ່ນ້ອງ. ເອົາ ຂໍໂທດຂໍອະໄພນຳນີ້ເນາະ ເຮົາກໍຂໍໂທດຂໍອະໄພນຳເພິ່ນ ພີ່ນ້ອງເອີຍ. ພີ່ນ້ອງເອີຍ ທັງກໍມາຍິນດີນຳນ້ອງເພິ່ນເນາະ. ໂດຍ ໂດຍ ດີໃຈ ດີໃຈ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ ນີ້ ນີ້ ພີ່ນ້ອງ ເບິ່ງກ່ອນ ພີ່ນ້ອງເອີຍ. ນີ້ ກະຕ໊ອບເພິ່ນຫຼັງໃໝ່ ຄັກເນາະ. ເອົ້າ ຊ່າງກໍຊິໄປຍ່າງເບິ່ງ ອັນຊ່າງສ້ອມລົດເພິ່ນກໍຊິໄປເບິ່ງກະຕ໊ອບ ພີ່ນ້ອງເອີຍ. ມາສະແດງຄວາມດີໃຈນຳເພິ່ນ ເພິ່ນວ່າຄັກຢູ່ບໍ່? ຢູ່ຊົ່ວຄາວໄປກ່ອນເນາະ. ກໍໃຫ້ກ່ອນລາວໄປນອນຕົ້ນໄມ້ແມ່ນບໍ່? ໂອ້ ນອນໃນຕົ້ນໄມ້ຫັ້ນ ໂອ້ ບໍ່ໄຫວນຳເນາະ. ເຫັນສະພາບນອນໃນຕົ້ນໄມ້ເນາະ ດີກວ່າຊາວເຖົ້າອີກ. ລ້ານເລີຍບໍ່? ລ້ານ. ນັ້ນແຫຼະ ໄປນອນໃນຕົ້ນໄມ້ບໍ່ໄດ້ມີຫຍັງຄຸມເລີຍເດ້. ແມ່ນ ອັນນີ້ມັນຍັງວ່າມີປະຕູປິດເປີດ ເຮົາຊິເຮັດໃຫ້ເນາະ. ເອົ້າ ພີ່ນ້ອງເອີຍ ກໍຖືວ່າສຸດຍອດແລ້ວລະ ພີ່ນ້ອງເອີຍ. ສ່ຳນີ້ ໄດ້ສ່ຳນີ້ກໍ ໂອ້ ດີໃຈ ຄົກສາກຫຍັງກໍມີເບິດແຫຼະ ພີ່ນ້ອງເອີຍ. ບາດນີ້ ນີ້ ມີຄົບເບິດແຫຼະເນາະ ຜ້າບັດ ຜ້າຕົງ ຜ້າຕັງ ພີ່ນ້ອງເອີຍ ເຂົ້າຂອງເຄື່ອງໃຊ້ ຜ້າຫົ່ມ ແພປົກ ພີ່ນ້ອງເອີຍ. ນີ້ ເພິ່ນກໍຊິໄດ້ນອນຢູ່ນີ້ແຫຼະ ພີ່ນ້ອງເອີຍ. ນີ້ ເອົາ ພີ່ນ້ອງເອີຍ ເບິ່ງໄປເລື້ອຍໆ ສຽງກໍຊິດັງແດ່ເນາະ ພີ່ນ້ອງເນາະ. ນີ້ ເປັນຈັ່ງໃດເນາະ? ໂອ້ ເອົາ ເປັນຈັ່ງໃດເນາະ? ຂຸດຕໍ່ໄປ ພີ່ນ້ອງເອີຍ ເພິ່ນວ່າ. ເອົາ ພີ່ນ້ອງເອີຍ ໄປ ຂຶ້ນໄປ ເອົາ ຊິຂຶ້ນໄປເບິ່ງກ່ອນ ໂດຍ ໂດຍ ແປັບໜຶ່ງເດີ. ອຸ້ຍ ດຽວເອີຍ ເອົາມາເບິ່ງ. ໂອ້ ຄັກອີ່ຫຼີທຸກຄົນ ຂຶ້ນມາແລ້ວເຢັນຈຸຍເລີຍເນາະ. ເສື້ອຜ້າກໍ ດຽວ ມັນມີກັງຢູ່ ຊື້ມາໄວ້ຢູ່ ແຂນເອົາໄວ້ກໍໄດ້ເດີ. ມີກັງຢູ່ບໍ່? ຊື້ຄົບເບິດທຸກສິ່ງທຸກຢ່າງ. ແນວໃດ ອອກມາເບິ່ງດູ ເຄື່ອງຄົວເຮົາເດ້ສະ ຄືມີໝໍ້ແຫ້ງແຕ່ກະໂປະເຮົາຄົບຢູ່ແລ້ວຫວາ? ຄົບ ຄົບ. ພີ່ນ້ອງເອີຍ ເອົາ ມີໝອນນຳແດ່ ພີ່ນ້ອງເອີຍ. ໂອ້ ຖ້ວຍບ່ວງ ພີ່ນ້ອງເອີຍ ນີ້ ຖ້ວຍບ່ວງ ເຂົ້າຂອງເຄື່ອງໃຊ້. ຍັງເຫຼືອແຕ່ລົດຖີບບໍ່ເບີຍຢູ່ພຸ້ນ? ໂດຍ. ໝໍ້ໜຶ້ງຫຍັງແດ່ນະເນາະ. ມື້ອື່ນຄຽງເຮົາເດ້ ຄຽງເຮົາ ຄຽງພຸ້ນ ຕະຫຼາດ. ດຽວ ຖ້ານີ້ ຖ້າອັດນີ້ຊິແລ້ວບໍ່ມື້ນີ້ບໍ່ລະ? ຮະ? ໂອ້ ໂຟມສອງຜືນພີ່ນ້ອງເອີຍ. ໃສ ມື້ອື່ນໜ້າຈະແລ້ວ ມື້ອື່ນໜ້າຈະແລ້ວເນາະ. ນີ້ຖ້ວຍບ່ວງພີ່ນ້ອງເອີຍ ນີ້ ເຄື່ອງຂອງອັນຄົວໃໝ່ກໍຊິບໍ່ຫຼາຍປານໃດພີ່ນ້ອງເອີຍ ຊິປະມານນີ້ແຫຼະ ປະມານນີ້ນະເນາະ. ເວົ້າງ່າຍໆວ່າສ້າງຄອບຄົວໃໝ່ ຄົວໃໝ່ກໍວ່າດຶງມາແຕ່ປ່າເນາະ. ບໍ່ມີຫຍັງ ເອົາ ໝໍ້ໜຶ້ງກໍໄດ້ແລ້ວ. ໂອ້ຍ ຍັງບໍ່ທັນໄດ້ໃສ່ເລີຍເນາະ ຍັງບໍ່ທັນໄດ້ໃສ່ ກໍຊິເລີ່ມໃສ່ມື້ນີ້ແຫຼະ ມື້ອື່ນນີ້ແຫຼະ. ໃຫ້ເພິ່ນໝາເຂົ້າເດ້ ຊິໄດ້ເອົາເຂົ້າເອົານ້ຳມາໃຫ້ກິນ. ເຂົ້າຂອງນ້ອງໄດ້ມີບໍ່? ເຂົ້າຂອງນ້ອງກໍໃຫ້ທາງອັນນັ້ນກິນແລ້ວ ເພິ່ນບໍ່ມີກິນເດ້ ທາງເຮືອນເພິ່ນຢູ່. ແຕ່ວ່າເຮົາຕ້ອງໄດ້ຊື້ໃໝ່ເນາະ ຕ້ອງຊື້ໃໝ່. ພີ່ນ້ອງເອີຍເດ້ ໝໍ້ແຫກແຕກກະໂປະ ມີຄົບເບິດແລ້ວບາດນີ້ເນາະ ເຄື່ອງຄົວເຄື່ອງຊານ ພີ່ນ້ອງເອີຍ. ເຮົາກໍດີໃຈນຳນ້ອງອາເບີຍເນາະ. ແມ່ນໆໆ ເອົາເດ້ ແຂນໄວ້ ເສື້ອຜ້າເຈົ້າແຂນ ເຮົາບໍ່ໄດ້ແຂນໄວ້. ອ້າວ ກັງກໍຊື້ມາເບິດແຫຼະ ພີ່ນ້ອງເອີຍ ອີຫຍັງອີຢາກະ ໂອ້ ບັກພິກແປ້ງນົວນີ້ ນີ້ໃສ່ໝໍ້ນີ້ໄວ້ນີ້ ເອົາ ພີ່ນ້ອງເອີຍ ນີ້ ເອົາ ໃສ່ໄວ້ ເອົາ ໝໍ້ໄວ້ ພີ່ນ້ອງເອີຍ ແພັບ ເຂົ້າຂອງເຄື່ອງໃຊ້ ເກືອ ເກືອ ເອົາ ພີ່ນ້ອງເອີຍ ສະບູ ໝາກພິກ ພີ່ນ້ອງເອີຍ ເອົາ ບາດນີ້ ຄົກສາກອີຫຍັງກໍມີເບິດແຫຼະເນາະ ມີແຕ່ເຮົາຊິຕຳຢ່າງດຽວບາດນີ້ ເຮັດອາຫານກິນເອງ. ກໍຄືອັນ ກ້ຳເນາະ ບໍ່ລະ ເຂົາເອີ້ນວ່າ ບໍ່ແມ່ນ ໄມ້ແຂນເສື້ອ ເຂົາເອີ້ນວ່າຫຍັງເກາະ ອັນດຶງຫັ້ນນະ. ເອົາ ແຂນເສື້ອແຂນຜ້າໄວ້ບາດນີ້ ຂຶ້ນເຮືອນໃໝ່ ຄ້ຳຄູນ ຄ້ຳຄູນເດີພີ່ນ້ອງເດີ. ເອົາ ມື້ສັນວັນດີເນາະ ວ່າຫຍັງ ມື້ອອກໃໝ່ສາມຄັນ. ອ້າວ ແຂນໄວ້ຫັ້ນເດ້ຫາ ບ່ອນແຂນກໍໄດ້ ເພິ່ນເຮັດໄວ້ໃຫ້ຮຽບຮ້ອຍເນາະ. ນີ້ ຄັກແລ້ວ ຄັກແລ້ວ. ນີ້ພີ່ນ້ອງເອີຍ ບາດນີ້ນ້ອງອາເບີຍເພິ່ນກໍມີສີມີສັນແຫຼະທຸກຄົນເນາະ. ຍິ້ມແຍ້ມແຈ່ມໃສໄດ້ແລ້ວພີ່ນ້ອງເອີຍ. ບາດບາງເທື່ອເພິ່ນບໍ່ຍິ້ມບໍ່ຈາກໍຕ້ອງຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ບາງເທື່ອນ້ອງເພິ່ນກໍຄຽດຫຼາຍເນາະ. ແມ່ນ ມີຄວາມຄຽດພີ່ນ້ອງເອີຍ ຢູ່ໂຕຜູ້ດຽວເນາະ ບໍ່ມີພີ່ມີນ້ອງ. ໂອ້ ຢ່າມັນ ຢ່າມັນ. ໂອ້ຍ ເອົາໄປຄືນເພິ່ນເດີນະ ເສື້ອເພິ່ນໄດ໋ ເພິ່ນ ເສື້ອເດັກນ້ອຍ ລູກເຮືອນນະ. ເອົາເລີຍທີນີ້. ເອົາໄປຊັກກ່ອນເດີ ໂຕໃດທີ່ນຸ່ງແລ້ວ. ຍັງບໍ່ໄດ້ນຸ່ງ ມັນແລະເຄື່ອງ. ເອົາ ໂຕໃດທີ່ນ້ອງນຸ່ງກະຊັກເນາະ. ນ້ຳປະປາມີແລ້ວ ນ້ຳປະປາ ນ້ຳບາດານມີແລ້ວ ກໍຕ້ອງຊັກແລ້ວບາດນີ້. ໂດຍ ນີ້ເສື້ອກະຊັກເດີບາດນີ້ເດີ ມີທີ່ທາງເປັນຂອງຕົວເອງແຫຼະ ຊັກເບິດເດີເສື້ອຜ້າ. ຄືນ້ຳອາບນີ້ມີບໍ່ມື້ແລງ? ມີ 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 ນ້ຳ ເຮືອນສ້າງນີ້ເດ້. ອາບຢູ່ເຮືອນສ້າງເນາະ. ເພິ່ນກໍຄື ມື້ອື່ນມື້ຮືນີ້ ທາງນ້ອງອາເບີຍເພິ່ນກໍມີນ້ຳໃຊ້ເອງເນາະ. ໂອ້ຍ ມື້ອື່ນກໍໃຊ້ໄດ້ແຫຼະ. ພີ່ນ້ອງເອີຍ ມັນຊິໃຊ້ໄວຢູ່ບໍ່ ບໍ່ລະ? ໃຊ້ໄວຢູ່ ແບບລຸງໂຈ້ຍເນາະ. ລຸງໂຈ້ຍລາວກໍຍັງໃຊ້ໄດ້ເລີຍ. ເອົາ ແຂນໄວ້ພີ່ນ້ອງເອີຍ. ໂອ້ ເສື້ອຜ້າກໍຫຼາຍເຕີບແລ້ວບາດນີ້ ສ່ຳຊິໃຊ້ ສົ່ງເຂົາສອກຂາສັ້ນເນາະ ປ່ຽນໃຊ້ໄປມາ. ໂດຍ ເອົາ ພີ່ນ້ອງເອີຍ ແພຕາໂລກໍມີບໍ່? ຮູດເອົາ ຮູດເອົາ. ໃຊ້ບໍ່ໄດ້. ບັກເຜັດແປ້ງນົວມີແລ້ວບໍ່? ມີແລ້ວ ມີແລ້ວ ມີແລ້ວ. ຄັນບໍ່ມີກໍໄປເອົາເດີຢູ່ຮ້ານ. ໂອ້ຍ ໂດຍ ໂດຍ ຂອບໃຈ ຂອບໃຈຊ່າງເດີ. ແປ້ງນົວກໍໄປເອົາຢູ່ຮ້ານ. ໝາກເຜັດແປ້ງນົວກໍມີ. ໂອ້ຍ ທາງຊ່າງຄືໃຈດີແທ້. ບໍ່ໃຫ້ຊື້ດອກ. ບໍ່ໃຫ້ຊື້ກໍໄດ້. ບໍ່ໃຫ້ຊື້ເນາະ. ເວົ້າອີ່ຫຼີບໍ່ນີ້ຫະ? ເວົ້າອີ່ຫຼີ ສົງສານນ້ອງເພິ່ນ. ໂດຍ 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 ເຮົາບໍ່ມີແນວຊ່ອຍ. ເລັກໆນ້ອຍໆກໍຊ່ອຍກັນໄປເນາະ ຊ່າງເນາະ. ໂອ້ຍ ຊ່າງກໍນ້ຳໃຈງາມອີ່ຫຼີພີ່ນ້ອງເອີຍ. ເສຍດາຍແຕ່ເຮົາບໍ່ມີເງິນຊື້ດິນສ້າງເນາະ. ແມ່ນ. ຂໍໂທດຂໍອະໄພນຳເດີຊ່າງເດີ. ບໍ່ເປັນຫຍັງ. ເອົ້າ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ເພາະວ່າງົບມັນໄດ້ມາສ່ຳນີ້ເນາະ. ງົບມັນໄດ້ສ່ຳນີ້ ກໍເລີຍຊື້ທາງນີ້ຫັ້ນນະ. ແຕ່ຊ່າງເພິ່ນ ອີກຢ່າງກໍມັນຢູ່ໃກ້ຄົນຫຼາຍຄົນ. ແມ່ນ ກໍວ່າແມ່ນ. ເນາະ ພີ່ນ້ອງເອີຍ. ປາດໂທ້ ຂອບອົກຂອບໃຈຊ່າງເອີຍ. ເຮົາຢາກຖາມແດ່ ຄືເຫັນລົດແລ່ນຫຼາຍທາງນີ້ ມີບ້ານຄົນບໍ່ທາງນັ້ນ? ທາງນັ້ນບໍ່? ໂດຍ ມີຂ້າມໄປທາງອັນນັ້ນ ແກງລີ. ບ້ານແກງລີເນາະ ຊ່າງເນາະ. ບ້ານແກງລີບໍ່ທາງນີ້? ແມ່ນ ແມ່ນ ແມ່ນ. ໄປທາງລັດ ທາງລັດເຮົາເດ້. ປາດ ພີ່ນ້ອງເອີຍ. ແມ່ນ. ຂອບບຸນຂອບຄຸນຊ່າງເພິ່ນເນາະ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ໃນ ຈັ່ງໃດກະ ຂອບໃຈຫຼາຍໆເດີຊ່າງເດີ ເນາະ ໄວ້ເບິ່ງຕິດຕາມກັນໄປອີກພີ່ນ້ອງເອີຍ. ທາງບ່າວຫຼ້າກະຊິອັບເດດໃຫ້ທຸກຄົນເບິ່ງເລື້ອຍໆ ນີ້ຄືນ້ຳບາດານກະບໍ່ທັນໄດ້ເສັດເນາະ. ໂອ້ ທາງຊ່າງເພິ່ນກະຊ່າງສ້ອມລົດພີ່ນ້ອງເອີຍ ໂອ້ ກະນິໄສໃຈຄໍດີພີ່ນ້ອງເອີຍ ສຸດຍອດ. ໂດຍ ມາຫຼິ້ນນຳກັນກະໄດ້ເດີ. ເອົາພີ່ນ້ອງເອີຍ ມື້ໜ້າມື້ໃນກະ ຄັນເພິ່ນບໍ່ມີອາຊີບຫຍັງກະ ເຂົາວ່າໄດ້ຢູ່ນີ້ກະໃຫ້ເພິ່ນໄປຮຽນສ້ອມລົດນຳຊ່າງນັ້ນແຫຼະ ເນາະ. ພໍໄດ້ມີອາຊີບເນາະຊ່າງເນາະ. ເອົາພີ່ນ້ອງເອີຍ ຫຼືຈັ່ງໃດ ເບິ່ງກັນໄປເລື້ອຍໆ ພີ່ນ້ອງເອີຍ ວ່າເພິ່ນຊິເປັນຈັ່ງໃດຕໍ່ໄປເນາະພີ່ນ້ອງເນາະ. ນີ້ ຄລິບນີ້ກໍດີໃຈນຳນ້ອງເພິ່ນພີ່ນ້ອງເອີຍ ໄດ້ຂຶ້ນເຮືອນໃໝ່ແລ້ວເນາະພີ່ນ້ອງເອີຍ. ຈັກຊິວ່າຈັ່ງໃດບາດນີ້ ກໍມີແຕ່ລຸ້ນກັນໄປເລື້ອຍໆ ພີ່ນ້ອງເອີຍ. ນີ້ ທາງນ້ຳບາດານກໍໃກ້ຊິເສັດແລ້ວແຫຼະພີ່ນ້ອງເອີຍ ຍັງອີກທໍ່ດຽວ ນ້ຳບາດານກໍສົງໄສຊິໄດ້ ຊິແລ້ວເນາະ ວ່າຍາເນາະ ຍັງອີກທໍ່ດຽວເນາະ. ບໍ່ແລ້ວ ເພາະວ່າເພິ່ນວ່າອາດຈະເປັນຕອນເຊົ້າ. ໂອ້ ນີ້ພີ່ນ້ອງເອີຍ ໂອ້ ສາຍພານອີ່ຫຍັງຫຼຸດກໍບໍ່ຮູ້ເນາະ ດຽວໃຫ້ບອກເພິ່ນກ່ອນ. ບໍ່ແມ່ນ ບໍ່ແມ່ນເນາະ. ໂອ້ ເອົາ ພີ່ນ້ອງເອີຍ ຈັ່ງໃດກໍດີໃຈນຳເພິ່ນເນາະ ພີ່ນ້ອງເອີຍ ທາງນ້ອງອາເບີຍເພິ່ນ. ເພິ່ນວ່າໜ້າຈະເປັນມື້ເຊົ້າຈັ່ງຊິແລ້ວ ເນາະ ທຸກຄົນເນາະ. ແມ່ນໆ ມາຍາ ເອົ້າ ເພິ່ນມາຂັງນີ້ ເພິ່ນມາເຈາະນີ້ຕອນ 2 ໂມງ ເພິ່ນວ່າ 12 ໂມງ ແມ່ນແຫຼະ ແມ່ນແຫຼະ 12 ບໍ່? ແມ່ນ ເຮົາຕ້ອງຖ້ານ້ຳອີກເດ້ ຖ້ານ້ຳ ຖ້າຫຍັງອີກ 12 ໂມງເນາະ. ແມ່ນໆ ມັນເສຍເວລານະ ເອົານ້ຳມາໃນ ພີ່ນ້ອງເອີຍ. ເອົ້າ ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ອາເບີຍກໍໄດ້ຫຼັບໄດ້ນອນ ມີທີ່ພັກສົມບູນແລ້ວເນາະ ພີ່ນ້ອງເນາະ. ເຮົາກະໂລ່ງໃຈແລ້ວ ພີ່ນ້ອງເອີຍ ກໍຂອບຄຸນ ຂອບຄຸນນຳຜູ້ໃຫຍ່ເນາະ ທຸກໆຄົນ ຫຼືວ່າທຸກໆທ່ານທີ່ບໍ່ໄດ້ເອີ່ຍຊື່ເອີ່ຍນາມ ພີ່ນ້ອງເອີຍ. ບໍ່ລະກະຕ້ອງຂໍໂທດຂໍອະໄພນຳທີ່ຄົນທີ່ຊ່ອຍຫຼາຍໆຄົນເນາະ ພີ່ນ້ອງ ທີ່ບໍ່ໄດ້ເອີ່ຍຊື່ເອີ່ຍນາມ ກໍຕ້ອງຂໍໂທດຂໍອະໄພນຳເນາະ. ບາງຄົນກໍຮູ້ແດ່ບໍ່ຮູ້ແດ່ເນາະ ພີ່ນ້ອງ ຕ້ອງຂໍໂທດຂໍອະໄພນຳເດີ. ມີຫຍັງກະຜິດພາດປະການໃດ ພີ່ນ້ອງເອີຍ ບໍ່ລະກໍຂໍໂທດຂໍອະໄພນຳເນາະ. ວ່າຈະເປັນທາງຝັ່ງໄທຝັ່ງລາວ ພີ່ນ້ອງເອີຍ FC ທາງຕ່າງປະເທດ ພໍ່ໆແມ່ໆເນາະ ຜິດພາດປະການໃດ ລູກຂໍໂທດຂໍອະໄພນຳເດີ ພີ່ນ້ອງເອີຍ. ກະບໍ່ລະກະຊິພະຍາຍາມຊ່ວຍເຫຼືອນ້ອງເພິ່ນໄປເລື້ອຍໆເນາະ ຫຼັງຈາກນີ້ໄປກະສ່ຳທີ່ຊ່ວຍໄດ້ເນາະ ພີ່ນ້ອງເນາະ ແລ້ວແຕ່ບຸນວາສະໜາເພິ່ນເນາະ ທາງເຮືອນທາງຊານກະເນາະ ພີ່ນ້ອງເນາະ. ຖ້າບໍ່ມີຄົນຊ່ອຍກະຄືຊິເປັນສະພາບຢູ່ໃນກະຕ໊ອບອີກເນາະ ພີ່ນ້ອງເອີຍ. ເອົ້າ ໃຜທີ່ຢາກຊ່ອຍເຫຼືອເພີ່ມເຕີມໃນເລື່ອງຊື້ເສົາ ພີ່ນ້ອງເອີຍ ກະບໍ່ລະກະຈະເປັນສະພານບຸນໃຫ້ ຍິນດີເນາະ ພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ຄືເກົ່າເນາະ. ເພາະວ່າທາງຕອນນີ້ເຮົາກໍຂາດເສົາເຮືອນ ພີ່ນ້ອງເອີຍ ເສົາເຮືອນໃນການບຸກເບີກ ກໍວ່າແມ່ນເນາະ ເຮັດເຮືອນໃໝ່ ໃຜຢາກເປັນປັດໄຈຄົນແລກກະຍິນດີເດີ ພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເນາະ. ເອົ້າ ຂອບຄຸນ ຂອບຄຸນທຸກໆຄົນ ແລະ ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານ ແລະ ກໍຂອບຄຸນ FC ທາງຝັ່ງໄທ ຂອບຄຸນທຸກຄົນທີ່ຮັບຊົມຄລິບນີ້ເນາະ. ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຄລິບນີ້ກະບໍ່ລະກະຊິໄດ້ອຳລາກ່ອນ ພີ່ນ້ອງເອີຍ ພໍ້ກັນໃໝ່ອີກມື້ອື່ນເນາະ. ນ້ຳບາດານກໍຍັງບໍ່ທັນແລ້ວດອກ ມື້ອື່ນຈະໄດ້ອັບເດດໃໝ່ ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ ບາຍບາຍ.